ສະບາຍດີເດີ ມື້ນີ້ຊິພາມາເຮັດພິຊຊາເດີພີ່ນ້ອງ ໂຮມເມກພິຊຊາເດີ ເຮັດເອງກິນເອງ ເຮັດອອກເຕົາມາຮ້ອນໆໃໝ່ໆເລີຍນີ້ນະ. ຍັງຮ້ອນໆຢູ່ເລີຍ. ໃຜຊິມາກິນພິຊຊານຳມາເດີ. ພິຊຊາແຊບໆ ຮ້ອນໆ. ແລ້ວ ໂຮມເມກພິຊຊາເດ້ ຈະມີອັນຂອບໜາໆເນາະ. ເປັນຕາແຊບບໍ່? ກໍມາໃສ່ນ້ຳອຸ່ນຢູ່ 300 ml ເນາະ. ແລ້ວກໍຊິມາໃສ່ນ້ຳຕານສາມບ່ວງໂຕນີ້ເນາະ. ຊິມາໃສ່ອັນຢີສ ສ່ຳນີ້ເນາະ. ຫຼັງຈາກໃສ່ຢີສລົງໄປແລ້ວກໍຈະພັກ 5 ນາທີເນາະ ໃຫ້ຢີສມັນຂຶ້ນຟອດແບບຊີ້ນະ ມັນເປັນຟອດຈັ່ງຊີ້. ແລ້ວກໍຊິມາໃສ່ແປ້ງ ສຳລັບແປ້ງຊິໃຊ້ແປ້ງ all purpose flour ເດີພີ່ນ້ອງ ຫຼືວ່າຊິໃຊ້ເປັນແປ້ງເຂົ້າຈີ່ກໍໄດ້ເນາະ. ອັນໃຊ້ຖົງສີແດງ all purpose flour ຄັນເຮົາໃຊ້ຖົງສີແດງ ເຮົາຈະບໍ່ໃສ່ເກືອເດີ ເພາະວ່າເນື້ອແປ້ງມັນຈະມີເກືອຢູ່ແລ້ວ ມີຄວາມເຄັມຢູ່ແລ້ວ. ຊິມາໃສ່ 3 ຄັບໂຕນີ້ເດີ ເປັນຄັບຜອງເລີຍເດີ ເປັນ measure cup ເລີຍ ຄັບຜອງ. ນີ້ ກວດໜ້າມັນພຽງໆ ຈັ່ງຊີ້ເນາະ. ສອງ ສາມ ນີ້ເນາະ. ຫຼັງຈາກໃສ່ແປ້ງລົງໄປກໍຈະມາໃສ່ນ້ຳມັນບັກກອກເດີ ນ້ຳມັນບັກກອກໃສ່ລົງໄປສອງບ່ວງ ສອງບ່ວງຕັກກິນເນາະ ນີ້ເນາະ. ໂອເຄ ແລ້ວກໍຊິມີອັນບາເຕີ ບາເຕີນີ້ກໍສອງບ່ວງຄືກັນພີ່ນ້ອງເດ້ ເດ້ ສອງບ່ວງ ສອງບ່ວງຕັກກິນ. ເອົາໄປວອມໄມໂຄຣເວຟໃຫ້ເພິ່ນເປື່ອຍ ແລ້ວກໍເອົາລົງມາໃສ່ເນາະ. ແລ້ວຊິບໍ່ໃສ່ເກືອເດີ ເພາະວ່າແປ້ງຖົງສີແດງຈະມີຄວາມເຄັມຢູ່ແລ້ວເນາະ. ຊື້ແປ້ງ all purpose flour. ຫຼັງຈາກເຮົາປັ້ນອອກມາແລ້ວກໍຈະໄດ້ແປ້ງເປັນແບບຊີ້ພີ່ນ້ອງ ໜຽວອ່ອນ ແຕ່ວ່າບໍ່ຕິດກົ້ນພະທາດເຮົາເດີ. ເນື້ອແປ້ງກໍຈະໄດ້ປະມານນີ້ພີ່ນ້ອງ ນີ້ ແລ້ວເຮົາກໍຈະເອົາຄືນໄວ້ໃນຊາມນີ້ເນາະ. ນີ້ ແລ້ວກໍຫາແນວມາປົກໄວ້ບໍ່ໃຫ້ລົມເຂົ້າ ເອົາພລາສຕິກແຣັບນີ້ມາປົກໄວ້ບໍ່ໃຫ້ລົມເຂົ້າ ບໍ່ເຂົ້າບໍ່ກະແດງພີ່ນ້ອງ ນີ້ເນາະ. ແລ້ວກໍຫາແນວອຸ່ນໆມາງວມອີກ ຄືຊອກຄິດຊິນທາວບໍ່ ມີຫຍັງມາງວມໄວ້ອີກເນາະ. ພັກແປ້ງ 40 ນາທີ. ກໍຈະໄຂ່ຂຶ້ນ ອັນນີ້ກໍຊິເລີຍ ອັນນີ້ພະທາດພິຊຊາເດີ ເອົາເຈ້ຍຮອງຄຸກກີ້ມາປົກໜ້າ ເອົາເຈ້ຍຮອງຄຸກກີ້ຫັ້ນປົກໜ້າຖາດພິຊຊາເຮົາເນາະ ເພື່ອວ່າບໍ່ໃຫ້ມັນຕິດຖາດ ບໍ່ໃຫ້ມັນດັນກົ້ນເນາະ. ແລ້ວກໍມາຈ້ຳຈຸດໃຈກາງ ແລ້ວກະລຽດໆໆໄປໃຫ້ມັນເປັນແຜ່ນພິຊຊາຫັ້ນນະພີ່ນ້ອງ. ອັນນີ້ກໍແມ່ນຂອບມັນເດີ ໃສ່ ມັນຈະມີຢີສຕ່າງຫາກສຳລັບເຮັດຂອບເນາະ ຈະມີຂາຍຢູ່ນຳຕະຫຼາດທົ່ວໄປເນາະ. ອັນນີ້ເປັນຂອບໃຫຍ່ນະພີ່ນ້ອງ ເຮັດເປັນຂອບໃຫຍ່ນະ. ແລ້ວກໍມາໃສ່ນ້ຳບັກເລັ່ນສຳລັບເຮັດພິຊຊາເນາະ. ໄປບ່ອນເຂົາເຈົ້າຂາຍອັນນ່າ ເຄື່ອງເຮັດພິຊຊາ ມັນຈະມີເບິດຢູ່ໃນຫັ້ນເນາະ. ແລ້ວກໍມາໂຮຍຊີສລົງໄປ ມັດເມໂລຊີສເນາະ ໂຮຍລົງໄປ ແລ້ວກໍມາໃສ່ອັນນ່າ ເປັບເປີໂຣນີ ໂຮຍໜ້າມັນເນາະ. ສຳລັບໜ້າມັນເນາະ ທັບປິງເນາະ ເຮົາມັກແນວໃດເຮົາກໍໃສ່ແລ້ວເນາະ. ບາງຄົນມັກເປັນຊີຟູດເປັນຫຍັງກໍໃສ່ເລີຍ ຕາມຄວາມມັກຂອງແຕ່ລະຄົນເລີຍ. ສຳລັບທັບປິງມັນເນາະ ຂຶ້ນກັບຄວາມມັກຂອງແຕ່ລະຄົນເນາະ. ກໍມາໂຮຍລົງໄປ ອັນນີ້ແມ່ນໝາກນັດເດີພີ່ນ້ອງ. ໝາກນັດກໍໃຊ້ເປັນໝາກນັດສຳເລັດຮູບເນາະ ເປັນກະປ໋ອງນ້ອຍໆຫັ້ນນະ ເຂົາເຈົ້າຊອຍມາລຽບຮ້ອຍແລ້ວເນາະ. ເຂົາເຈົ້າມິກລົດຊາດລະ ແລ້ວກໍຊິມາໃສ່ບັກເຜັດຫວານ ແລ້ວກໍຜັກສະປານິດເນາະ ເພີ່ມສີສັນ. ອັນນີ້ກໍຊິໄປອົບ ໃຊ້ເວລາອົບຢູ່ປະມານ 25 ຫາ 30 ນາທີເດີພີ່ນ້ອງ. ຫຼັງຈາກອົບອອກມາແລ້ວ ເຮົາກໍຈະໄດ້ພິຊຊາຫອມໆແຊບໆແບບຊີ້ເລີຍເດີພີ່ນ້ອງເດີ. ສຸກແລ້ວ ໂອ້ຍ ເປັນຕາແຊບບໍ່ນີ້ນະພີ່ນ້ອງ. ຮ້ອນໆ ພິຊຊາໃໝ່ໆ ເຮັດອອກຈາກເຕົາເລີຍນີ້ນາ. ແຊບໆໆໆ ພິຊຊາໃໝ່ໆ ຮ້ອນໆ ອອກມາຈາກເຕົາເລີຍພີ່ນ້ອງ. ແລ້ວກໍມາຕັດ ເຮັດໃໝ່ໆ ກິນໃໝ່ໆ ແຊບພີ່ນ້ອງ. ເຮົາມັກຫຍັງເຮົາກໍໃສ່ຫັ້ນນາ ເຮົາເຮັດເອງ ເຮົາມັກຫຍັງກໍໃສ່ ນີ້ແຊບໆ. ຄືຂ້ອຍຫັ້ນໄດ້ເຮັດຕະຫຼອດພີ່ນ້ອງ ທິດໜຶ່ງສອງເທື່ອ ສາມເທື່ອຢ່າງໜ້ອຍເນາະ ເພາະວ່າລູກຂ້ອຍລາວມັກກິນ ແລ້ວກະຕ້ອງໄດ້ເຮັດໃຫ້ລາວກິນຫັ້ນນະ. ຄັນຊື້ເພິ່ນກະແພງໆ ດຽວນີ້ 40-50 ດອນເດ້ພີ່ນ້ອງ ພິຊຊາປ່ຽງໜຶ່ງນະ ອັນພະທາດໜຶ່ງຫັ້ນນະ 50 ດອນແລ້ວ ລາຄາກະຂຶ້ນ. ຄັນເຮົາເຮັດເອົາ ເຮົາກະມັກຫຍັງເຮົາກະໃສ່ ເຮົາຊື້ເຄື່ອງມາໄວ້ ແລ້ວກະເຮັດໄດ້ຫຼາຍເທື່ອເນາະ. ນີ້ໂຮມເມດພິຊຊາເດີ ແຊບໆ ເຮັດພິຊຊາບໍ່ໄດ້ຍາກເດີພີ່ນ້ອງ.